ດ່ວນ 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 ພໍ່ແມ່ພີ່ນ້ອງເນາະ ດ່ວນທີ່ສຸດ ພໍ່ແມ່ພີ່ນ້ອງເນາະ. ຫຼັງຈາກທີ່ວ່າຄູດອຍໄດ້ເຫັນໃບແຈ້ງການໂຕນີ້ ພໍ່ແມ່ພີ່ນ້ອງເນາະ ເປັນໃບແຈ້ງການທີ່ດ່ວນທີ່ສຸດ ພໍ່ແມ່ພີ່ນ້ອງເນາະ ກໍຄືແຈ້ງການກໍຄືມື້ວັນທີ 19 ມີນາ ປີ 2026 ພໍ່ແມ່ພີ່ນ້ອງເນາະ ກ່ຽວກັບການຮຽນການສຶກສາຢູ່ທາງຝັ່ງລາວ ພໍ່ແມ່ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ພໍ່ແມ່ພີ່ນ້ອງເນາະ. ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະຄືຕອນເຊົ້ານີ້ ພໍ່ແມ່ພີ່ນ້ອງເນາະ ຄູດອຍເລື່ອນເຟສບຸກ ພໍ່ແມ່ພີ່ນ້ອງເນາະ ເລີຍເຫັນໃບແຈ້ງການ ພໍ່ແມ່ພີ່ນ້ອງເອີຍເນາະ ກໍຄືໃບແຈ້ງການທີ່ວ່າດ່ວນທີ່ສຸດເນາະ ເພິ່ງອອກມາສົດໆໃໝ່ໆຮ້ອນໆ ກໍຄືມື້ວານ ພໍ່ແມ່ພີ່ນ້ອງເນາະ ກໍຄືມື້ວັນທີ 19 ມີນາ ປີ 2026 ກ່ຽວກັບການຮຽນການສຶກສາຂອງລາວ ພໍ່ແມ່ພີ່ນ້ອງເນາະ. ດຽວຄູດອຍຈະເອົາຂຶ້ນໜ້າຈໍໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ນີ້ ປາໂທ້ ກໍຄືມີການປ່ຽນແປງຄັ້ງຍິ່ງໃຫຍ່ ພໍ່ແມ່ພີ່ນ້ອງເນາະ. ດຽວເປັນຈັ່ງໃດ ໃບແຈ້ງການເພິ່ນຈະຂຽນວ່າແນວໃດກ່ຽວກັບການຮຽນການສຶກສາຢູ່ທາງຝັ່ງລາວ ດຽວຄູດອຍຈະອ່ານໃບແຈ້ງການໂຕນີ້ໃຫ້ຈົບກ່ອນ ຫຼັງຈາກນັ້ນຄູດອຍຈຶ່ງຈະມາອະທິບາຍວ່າຍ້ອນຫຍັງຈຶ່ງອອກໃບແຈ້ງການໂຕນີ້ມາ ພໍ່ແມ່ພີ່ນ້ອງເນາະ. ນີ້ເນາະ ກໍຄືໃບແຈ້ງການມັນມີຢູ່ວ່າ ພໍ່ແມ່ພີ່ນ້ອງເນາະ ກໍຄືແຈ້ງການ ກໍຄືຮຽນທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາທີ່ເຄົາລົບ, ທ່ານລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານທີ່ນັບຖື, ເລື່ອງການຈັດຕັ້ງຜັນຂະຫຍາຍຄຳສັ່ງເລກທີ 40/ນຍ ຂອງທ່ານນາຍົກລັດຖະມົນຕີ ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ ພໍ່ແມ່ພີ່ນ້ອງເນາະ. ອີງຕາມດຳລັດວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 547/ນຍ ລົງວັນທີ 26 ສິງຫາ ປີ 2025. ອີງຕາມຂໍ້ຕົກລົງວ່າດ້ວຍລະບຽບການ ແລະ ກົນໄກການເຮັດວຽກຂອງລັດຖະບານຊຸດທີ 9 ສະບັບເລກທີ 41/ນຍ ລົງວັນທີ 30 ເມສາ ປີ 2021. ອີງຕາມໜັງສືສະເໜີຂອງກະຊວງສຶກສາທິການ ແລະ ກິລາ ສະບັບເລກທີ 222/ສສກ ລົງວັນທີ 18 ມີນາ ປີ 2026. ອີງຕາມການຕົກລົງ ແລະ ຊີ້ນຳຂອງທ່ານນາຍົກລັດຖະມົນຕີ ຄັ້ງວັນທີ 19 ມີນາ ປີ 2026. ຫ້ອງວ່າການສຳນັກງານນາຍົກລັດຖະມົນຕີ ຂໍຖືເປັນກຽດແຈ້ງການຕົກລົງ ແລະ ຊີ້ນຳຂອງທ່ານນາຍົກລັດຖະມົນຕີມາຍັງທ່ານຊາບດັ່ງນີ້. ເຫັນດີຕາມມາດຕະການທີ່ກະຊວງສຶກສາທິການ ແລະ ກິລາສະເໜີມາຄືເນາະ ເພິ່ນສະເໜີມາມີຢູ່ສອງສາມອັນ ພໍ່ແມ່ພີ່ນ້ອງເນາະ. ໜຶ່ງ ມອບໃຫ້ກະຊວງສຶກສາທິການ ແລະ ກິລາ ອອກມາດຕະການ ແລະ ແຈ້ງໃຫ້ສະຖານການສຶກສາທັງພາກລັດ ແລະ ເອກະຊົນ ໃນຂອບເຂດທົ່ວປະເທດຄື ໜຶ່ງ ມາດຕະການສະເພາະໜ້າ ໃຫ້ສະຖານການສຶກສາກ່ອນໄວຮຽນ ສາມັນສຶກສາ ພາກລັດ ແລະ ເອກະຊົນ ປັບປຸງໄລຍະເວລາການຮຽນການສອນ, ຫຼຸດຜ່ອນຈຳນວນມື້ຮຽນຕໍ່ອາທິດ ຈາກປົກກະຕິ 5 ວັນຕໍ່ອາທິດ ມາເປັນ 3 ວັນຕໍ່ອາທິດ. ໝາຍຄວາມວ່າປັບປ່ຽນມື້ການຮຽນເນາະ ກໍຄືປົກກະຕິກໍຄືອາທິດໜຶ່ງຈະໄປຮຽນຢູ່ທີ່ 5 ມື້ເນາະ ວັນຈັນຮອດວັນສຸກ, ແຕ່ວ່າດຽວນີ້ປັບປ່ຽນກໍຄືຮຽນ 3 ມື້ ພໍ່ແມ່ພີ່ນ້ອງເນາະ ຕໍ່ອາທິດ ໂດຍໃຫ້ຮັກສາຫຼັກສູດການຮຽນການສອນໄວ້ຄືເກົ່າ ໂດຍເລື່ອນມື້ປິດສົກຮຽນອອກໄປຕື່ມກ່ອນ ຕາມສະພາບຕົວຈິງ. ໃຫ້ສະຖານການສຶກສາສ້າງຄູ, ອາຊີວະສຶກສາ ແລະ ການສຶກສາຊັ້ນສູງ ພາກລັດເອກະຊົນ ປັບປຸງຕາຕະລາງການຮຽນການສອນໃຫ້ຮຽນເຕັມມື້ ພາກເຊົ້າ ແລະ ພາກບ່າຍ ແລະ ຫຼຸດຈຳນວນມື້ຮຽນລົງ ຈາກປົກກະຕິ 5 ວັນຕໍ່ອາທິດ ມາເປັນ 3 ວັນຕໍ່ອາທິດ. ສຳລັບຄູອາຈານທີ່ບໍ່ມີຊົ່ວໂມງສອນ ແມ່ນໃຫ້ຜັດປ່ຽນກັນມາປະຈຳການເນາະ. ສອງ ມາດຕະການລະດັບກາງ. ຖ້າຫາກສະພາບການເພີ່ມຄວາມຮຸນແຮງ ແລະ ແກ່ຍາວ ແມ່ນໃຫ້ຈັດການຮຽນການສອນແບບທາງໄກ ຫຼືວ່າອອນລາຍ ຢູ່ຕາມໂຮງຮຽນ ແລະ ສະຖາບັນການສຶກສາທີ່ມີເງື່ອນໄຂສະດວກ. ສ່ວນໂຮງຮຽນທີ່ບໍ່ທັນມີຄວາມພ້ອມທາງດ້ານພື້ນຖານໂຄງລ່າງ ແລະ ເຕັກນິກນັ້ນ ແມ່ນໃຫ້ໂຈະການຮຽນການສອນເປັນການຊົ່ວຄາວ. ມອບໃຫ້ກະຊວງເຕັກໂນໂລຊີ ແລະ ການສື່ສານ ກວດກາຄວາມພ້ອມ ແລະ ຄຸນນະພາບຂອງສັນຍານອິນເຕີເນັດ ກໍຄືອຸປະກອນທີ່ຈຳເປັນຈຳນວນໜຶ່ງ ເພື່ອສະໜອງໃຫ້ບັນດາໂຮງຮຽນ ແລະ ສະຖາບັນ ແລະ ສະຖານການສຶກສາ ເຂົ້າໃນວຽກງານການຮຽນການສອນທາງໄກ ຫຼືວ່າອອນລາຍເນາະ. ດັ່ງນັ້ນຈຶ່ງແຈ້ງມາຍັງໃຫ້ທ່ານຊາບ ແລະ ປະຕິບັດເນື້ອໃນແຈ້ງການສະບັບນີ້ດ້ວຍເນາະ ເຊັນ ແລະ ປະທັບກາ. ໂຕນີ້ກໍຄືເປັນໃບແຈ້ງການສົດໆ ໃໝ່ໆ ຮ້ອນໆ ພໍ່ແມ່ພີ່ນ້ອງເນາະ ເພິ່ງອອກມື້ວານນີ້ ພໍ່ແມ່ພີ່ນ້ອງເນາະ ເພິ່ງອອກມື້ວັນທີ 19 ມື້ວານນີ້ ມື້ນີ້ວັນທີ 20 ພໍ່ແມ່ພີ່ນ້ອງເນາະ ກໍຄືແຈ້ງການອອກມາກໍຄື ຍໍມື້ຮຽນມື້ສອນ ພໍ່ແມ່ພີ່ນ້ອງເນາະ ກໍຄືໂຮງຮຽນສາມັນເນາະ ກໍຄືຈາກເຂົ້າໂຮງຮຽນ 5 ວັນ ກໍຄືຍໍມາເປັນ 3 ວັນ ພໍ່ແມ່ພີ່ນ້ອງເນາະ ແລ້ວກະ ກໍຄືໂຮງຮຽນສ້າງຄູ ຫຼືວ່າມະຫາວິທະຍາໄລ ຫຼືວ່າວິທະຍາໄລ ພໍ່ແມ່ພີ່ນ້ອງເນາະ ປົກກະຕິມັນຈະມີພາກເຊົ້າພາກບ່າຍ ແລ້ວກະບັດນີ້ຜັນປ່ຽນຈາກພາກເຊົ້າພາກບ່າຍ ກໍຄືໃຫ້ມາຮຽນໃຫ້ມັນເຕັມມື້ເລີຍເນາະ ແລ້ວກະຍໍມື້ຮຽນລົງ ກໍຄືໃຫ້ເປັນ 3 ວັນຕໍ່ອາທິດຄືກັນ ພໍ່ແມ່ພີ່ນ້ອງເນາະ. ແລ້ວຖ້າຫາກວ່າເຫດການມັນຍັງຮ້າຍແຮງ ພໍ່ແມ່ພີ່ນ້ອງເນາະ ກໍຄືໂຮງຮຽນທີ່ວ່າມີຄວາມພ້ອມ ທີ່ວ່າສະດວກ ມີອິນເຕີເນັດສະດວກສະບາຍ ກໍຄືໃຫ້ຮຽນ ຫຼືວ່າໃຫ້ສອນ ໃຫ້ຮຽນໃຫ້ສອນ ກໍຄືທາງອອນລາຍ ຫຼືວ່າທາງໄກ ກໍຄືນັກຮຽນຢູ່ເຮືອນ ຄູອາຈານກໍຄືສອນຜ່ານທາງອອນລາຍແບບນີ້. ແລ້ວກໍລະນີບາງສະຖານທີ່ ໂຮງຮຽນໃດທີ່ວ່າມັນບໍ່ມີຄວາມພ້ອມ ກໍຄືໃຫ້ໂຈະ ຫຼືວ່າໃຫ້ຢຸດການຮຽນການສອນຊົ່ວຄາວ ພໍ່ແມ່ພີ່ນ້ອງເອີຍເນາະ. ກະໂຕນີ້ກະເນື່ອງຈາກວ່າຜົນກະທົບຈາກສົງຄາມ ພໍ່ແມ່ພີ່ນ້ອງເນາະ ໂຕນີ້ແມ່ນຜົນກະທົບຈາກສົງຄາມ ກໍຄືອີຣານກັບອິດສະຣາເອວ ແລ້ວກະສະຫະລັດອາເມລິກາ ພໍ່ແມ່ພີ່ນ້ອງເອີຍເນາະ ເຮັດໃຫ້ກໍຄືປັດຈຸບັນຢູ່ທາງຝັ່ງລາວເຮົາ ພໍ່ແມ່ພີ່ນ້ອງເນາະ ກໍຄືນ້ຳມັນມັນບໍ່ພຽງພໍ ພໍ່ແມ່ພີ່ນ້ອງເອີຍເນາະ. ນອກຈາກມັນແພງເນາະ ກໍຄືມັນຂຶ້ນເກືອບເຄິ່ງເລີຍ ພໍ່ແມ່ພີ່ນ້ອງເນາະ ຈາກລາຄາປົກກະຕິແລ້ວມັນຂຶ້ນເກືອບເທົ່າຕົວເລີຍ ສະເພາະນ້ຳມັນຢູ່ທາງຝັ່ງລາວ. ແລ້ວບັດນີ້ນ້ຳມັນຂຶ້ນ ມັນຍັງບໍ່ພໍ ບັດນີ້ກໍຄືນ້ຳມັນມັນຍັງຂາດຕື່ມບັດນີ້ນະເນາະ ຈາກປົກກະຕິເນາະ ກໍຄືນ້ຳມັນນີ້ມີແຕ່ລິດໜຶ່ງ 22 23 ພັນກີບ ພໍ່ແມ່ພີ່ນ້ອງເນາະ ນ້ຳມັນລົດຈັກ. ແຕ່ວ່ານ້ຳມັນລົດໃຫຍ່ ຄູດ້ວຍກໍບໍ່ຮູ້ເນາະ ເພາະວ່າບໍ່ເຄີຍມີລົດໃຫຍ່ ພໍ່ແມ່ພີ່ນ້ອງເນາະ. ຈາກປົກກະຕິນີ້ ລາຄານ້ຳມັນລົດຈັກນີ້ປະມານ 22 23 24 ສູງສຸດກໍ 25 ພັນ ພໍ່ແມ່ພີ່ນ້ອງເນາະ ສູງສຸດກໍປະມານ 40 ບາດ ປະມານນັ້ນແຫຼະເນາະ. ມາປຸບດຽວນີ້ ພໍ່ແມ່ພີ່ນ້ອງເນາະ ກໍຄືນ້ຳມັນຂຶ້ນເນາະ ຈາກລິດ 30 40 ບາດ ກໍຄືມາປັດຈຸບັນກໍຄືເປັນລິດ 60 ບາດ 70 ບາດ ພໍ່ແມ່ພີ່ນ້ອງເນາະ ຄືໜ້ອຍດຽວ 60 ບາດ 70 ບາດ ບາງບ່ອນກໍຍັງຂາຍ 60 ບາດ ບາງບ່ອນກໍ 70 ບາດຕໍ່ລິດແບບນີ້ນະ ພໍ່ແມ່ພີ່ນ້ອງເນາະ. ມັນຈະຕົກຢູ່ເປັນ 30 ເປັນ 40 50 ພັນກີບແບບນີ້ນະ ພໍ່ແມ່ພີ່ນ້ອງເນາະ. ແລ້ວເມື່ອນ້ຳມັນມັນຂຶ້ນ ພໍ່ແມ່ພີ່ນ້ອງເນາະ ກໍຄືນັກຮຽນ ນັກສຶກສາ ກໍຄືໄປໂຮງຮຽນທຸກມື້ ພໍ່ແມ່ພີ່ນ້ອງເນາະ ບໍ່ໄປກໍຂາດໂຮງຮຽນ ໄປກໍບັດນີ້ບໍ່ມີນ້ຳມັນ ເມື່ອບໍ່ມີນ້ຳມັນກໍເຮັດໃຫ້ ກໍຄືການຮຽນການສອນມັນບໍ່ປົກກະຕິ ພໍ່ແມ່ພີ່ນ້ອງເນາະ. ເພາະວ່າຖ້າວ່າຈະໄປທັງຫ້າມື້ ກໍຄືມັນຕ້ອງເຕີມນ້ຳມັນ ຕ້ອງໄປແບບນີ້ ບໍ່ວ່າແຕ່ວ່ານັກຮຽນ ກໍຄືຄູອາຈານກໍຄືກັນ ພໍ່ແມ່ພີ່ນ້ອງເນາະ. ມັນເຮັດໃຫ້ມັນມີຂໍ້ຫຍຸ້ງຍາກ ເພາະວ່ານ້ຳມັນມັນບໍ່ພໍ. ຖ້າວ່າບ່ອນໃດ ຄືຕົວຢ່າງວ່າຢູ່ເຂດບ່ອນທີ່ວ່າຄູຢູ່ດຽວນີ້ ພໍ່ແມ່ພີ່ນ້ອງເນາະ ກໍຄືປ້ຳນີ້ສ່ວນໜ້ອຍ ສ່ວນໜ້ອຍທີ່ວ່າຈະມີນ້ຳມັນເຕີມນີ້. ບັດນີ້ຖ້າວ່ານັກຮຽນໄປໂຮງຮຽນທຸກມື້ ແລ້ວນັກຮຽນຈະເອົານ້ຳມັນທາງໃດໄປເຕີມ? ບັດນີ້ບາງເຂດມັນມີກໍໄດ້ມາໂຮງຮຽນ ບາງເຂດມັນບໍ່ມີ ກໍສະແດງວ່າຕ້ອງໄດ້ຂາດ. ເມື່ອມັນຂາດ ບັດນີ້ການຮຽນການສອນມັນບໍ່ປົກກະຕິ. ບັດນີ້ກໍຄືເຮັດໃຫ້ຄົນທີ່ຂາດໄປໂຮງຮຽນ ບັດນີ້ເຮັດໃຫ້ຮຽນກໍຄືບໍ່ທັນໝູ່ ພໍ່ແມ່ພີ່ນ້ອງເນາະ. ໃນເມື່ອບໍ່ທັນໝູ່ ບັດນີ້ເວລາສອບເສັງເນາະ ເວລາມີການສອບກາງພາກ ທ້າຍພາກແບບນີ້ນະ ພໍ່ແມ່ພີ່ນ້ອງເນາະ ກໍຄືສອບພາກຮຽນໜຶ່ງ ສອບພາກຮຽນສອງ. ແລ້ວບັດນີ້ຖ້າຫາກວ່າຄຳຖາມສອບເສັງມັນອອກບ່ອນທີ່ວ່ານັກຮຽນຄົນນັ້ນ ພໍ່ແມ່ພີ່ນ້ອງເນາະ ຂາດ ມັນກໍອາດຈະມີບັນຫາແບບນີ້ນະ ພໍ່ແມ່ພີ່ນ້ອງເອີຍເນາະ. ກະບໍ່ວ່າແຕ່ວ່າ ກໍຄືການຮຽນການສອນ ພໍ່ແມ່ພີ່ນ້ອງເນາະ ຄູດອຍເຊື່ອວ່າທຸກໆໜ້າວຽກ ທຸກໆອົງການ ທຸກໆຢ່າງ ກໍຄືມີຜົນກະທົບຄືກັນ ພໍ່ແມ່ພີ່ນ້ອງເນາະ ໃນການໄປເຮັດວຽກເຮັດການ ເນື່ອງຈາກວ່ານ້ຳມັນມັນແພງ ພໍ່ແມ່ພີ່ນ້ອງເນາະ. ຖ້າມັນແພງກະ ແລ້ວນ້ຳມັນບໍ່ຂາດປ້ຳກະຍັງໄຄແດ່ເນາະ ແຕ່ວ່າໂຕນີ້ນ້ຳມັນມັນແພງແດ່ ແລ້ວກໍບັດນີ້ນ້ຳມັນມັນກໍຂາດປ້ຳແດ່ ພໍ່ແມ່ພີ່ນ້ອງເນາະ. ກໍຄືຊ່ວງນີ້ກໍຄືເຫັນເພິ່ນຖ່າຍລົງໂລກໂຊຊຽວ ພໍ່ແມ່ພີ່ນ້ອງເນາະ ກໍຄືຫຼາຍໆເຂດ ບາງເທື່ອມາຖ້າເຕີມນ້ຳມັນ ພໍ່ແມ່ພີ່ນ້ອງເນາະ ຄິວຍາວຢຽດເປັນ 100 ແມັດ ເປັນ 200 ແມັດແບບນີ້ນະເນາະ. ກວ່າຈະເຕີມນ້ຳມັນໄດ້ກໍຄືຕ້ອງໄດ້ຖ້າເປັນຊົ່ວໂມງໜຶ່ງ 2 ຊົ່ວໂມງແບບນີ້ນະເນາະ. ເມື່ອຖ້າເປັນຊົ່ວໂມງໜຶ່ງ 2 ຊົ່ວໂມງແບບນີ້ ກໍຄືການໄປລາໄປການ ໄປວຽກໄປງານ ມັນກໍຈະເຮັດໃຫ້ມັນຊັກຊ້າ ມັນລ້າມັນສວາຍ. ສົມມຸດວ່າການມັນເຂົ້າຢູ່ 8 ໂມງແບບນີ້ນະເນາະ ໄປຖ້ານ້ຳມັນຕັ້ງແຕ່ 7 ໂມງ ຮອດ 8 ໂມງ ຮອດ 9 ໂມງແບບນີ້ນະ ຈຶ່ງຈະໄດ້ເຕີມນ້ຳມັນ. ແບບນີ້ກໍຄືການເຮັດວຽກມັນກໍບໍ່ເຕັມເມັດບໍ່ເຕັມໜ່ວຍຕື່ມຫັ້ນນະເນາະ. ສະນັ້ນທາງລັດຖະບານເພິ່ນ ທ່ານນາຍົກເພິ່ນເນາະ ກໍເລີຍອອກໃບແຈ້ງການໂຕນີ້ ກໍຄືປັບປຸງການຮຽນການສອນຢູ່ທາງຝັ່ງລາວ ເພາະວ່າມັນຈະເປັນທັງຜົນດີໃຫ້ກັບຄູອາຈານເນາະ ແລ້ວກໍຜົນດີໃຫ້ກັບນັກຮຽນ ໂດຍສະເພາະນັກຮຽນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກໍຄືລາຍດອກລາຍໄດ້ມັນຍັງກໍຍັງບໍ່ທັນມີ ຍັງເປັນນັກຮຽນ ແລ້ວບັດນີ້ນ້ຳມັນກໍເພີ່ມຂຶ້ນແບບນີ້ຫັ້ນນະເນາະ. ຖ້າວ່າຄົນທີ່ວ່າພໍ່ແມ່ມີ ກະບໍ່ມີບັນຫາ ພໍ່ແມ່ພີ່ນ້ອງເນາະ. ແຕ່ວ່າສ່ວນຫຼາຍທາງຝັ່ງເຮົາກໍຄື ພໍ່ແມ່ກໍເຮັດໄຮ່ເຮັດນາ ຫາເຊົ້າກິນຄ່ຳຫັ້ນແຫຼະ ຢູ່ຕາມບ້ານນອກຄອກນາເຮົາ ພໍ່ແມ່ພີ່ນ້ອງເອີຍເນາະ. ຕາມໃນເມືອງແທ້ກໍບໍ່ວ່າເນາະ ກໍຄືເປັນຄ້າຂາຍ ເປັນເອີຍແບບຊີ້ ກໍຍັງຈະພໍໄຄແດ່ ແຕ່ວ່າຢູ່ເຂດບ້ານນອກເຮົາກໍຄືສ່ວນຫຼາຍກໍພໍ່ແມ່ກໍໄປທຳມາຫາກິນ ກໍຄືຫາເຊົ້າກິນຄ່ຳແບບນີ້ນະ ພໍ່ແມ່ພີ່ນ້ອງເນາະ. ຫາມື້ນີ້ກິນມື້ອື່ນ ຫາມື້ອື່ນກິນມື້ຮື ແບບນີ້ ນ້ຳມັນແພງ ແລ້ວກໍລູກຈະຕ້ອງໄດ້ໄປໂຮງຮຽນ ເຕີມນ້ຳມັນລິດໜຶ່ງ 50 60 ບາດ ໄປແຕ່ມື້ດຽວສອງມື້ແບບນີ້ນະ ພໍ່ແມ່ພີ່ນ້ອງເນາະ. ມັນກໍຈະມີຜົນກະທົບໃຫ້ກັບ ກໍຄືບັນດາພໍ່ແມ່ພີ່ນ້ອງປະຊາຊົນເນາະ. ແທນທີ່ຫາເງິນຫາຄຳໄດ້ມາຈະຊື້ເຂົ້າຊື້ນ້ຳຊື້ຂອງກິນ ແຕ່ວ່າ ແລ້ວກໍຍັງແບ່ງໂຕນີ້ໄປເຕີມນ້ຳມັນໃຫ້ລູກ ເພື່ອໄປຮ່ຳໄປຮຽນ ບໍ່ໃຫ້ຮ່ຳບໍ່ໃຫ້ຮຽນ ກະຢ້ານລູກຕົວເອງບໍ່ມີຄວາມຮູ້ ບໍ່ມີຄວາມສາມາດ ບໍ່ມີອະນາຄົດ ຈຳເປັນຕ້ອງໄດ້ອົດໆຍາກໆ ເຕີມນ້ຳມັນໃຫ້ລູກແບບນີ້ນະ ພໍ່ແມ່ພີ່ນ້ອງເນາະ. ກະຈະປະມານນີ້ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ກໍຄືເນື່ອງຈາກ ຜົນກະທົບຈາກສົງຄາມ ນ້ຳມັນຂຶ້ນ ແລ້ວກະນ້ຳມັນຂາດປ້ຳ ພໍ່ແມ່ພີ່ນ້ອງເນາະ. ໂດຍລູກ ໂອ້ ຢູ່ກັບຈັນມ່ອນໄປລູກໄປ. ໂອ້ຍ ລູກມາກວນພໍ່ອີກແລ້ວ ພໍ່ແມ່ພີ່ນ້ອງເນາະ. ກະມາສະບາຍດີກ່ອນ ສະບາຍດີກ່ອນ ມາສະບາຍດີ ສະບາຍດີ ງາມໆ ຈຸບຊົງເດ້. ນີ້ເນາະ ກະສຳລັບຄລິບນີ້ກະຈະປະມານນີ້ ພໍ່ແມ່ພີ່ນ້ອງເນາະ ກະຄືມາສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຮູ້ ກະຄືກ່ຽວກັບໃບແຈ້ງການທີ່ວ່າເພິ່ນອອກມາໃໝ່ ທີ່ວ່າທາງພາກສ່ວນທີ່ກ່ຽວຂ້ອງ ກະຄືທາງລັດຖະບານເພິ່ນອອກມາໃໝ່ ພໍ່ແມ່ພີ່ນ້ອງເນາະ ກະຄືປັບປຸງການຮຽນການສອນຢູ່ທາງຝັ່ງລາວ ເນື່ອງຈາກວ່ານ້ຳມັນມັນຂາດປ້ຳ ນ້ຳມັນມັນບໍ່ມີ ເຮັດໃຫ້ນັກຮຽນເພິ່ນໄປໂຮງຮຽນເປັນ ມັນບໍ່ປົກກະຕິ ກະຄືຄົນໄປກະໄປ ຄົນຂາດກະຂາດ ແບບນີ້ນະ ເຮັດໃຫ້ການຮຽນການສອນມັນຂາດໆເຂີນໆ ມັນບໍ່ເຕັມເມັດເຕັມໜ່ວຍ. ທາງລັດຖະບານເພິ່ນຈຶ່ງອອກໃບແຈ້ງການມາເນາະ ຈຶ່ງໃຫ້ຫຍໍ້ມື້ທີ່ວ່າເຂົ້າຮຽນລົງເນາະ ຈາກ 5 ວັນຕໍ່ອາທິດ ມາເປັນ 3 ວັນຕໍ່ອາທິດ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າເຫດການມັນຍັງຮຸນແຮງຕໍ່ໄປ ກະຄືອາດຈະປິດໂຮງຮຽນເປັນການຊົ່ວຄາວກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ເນາະ. ສຸດທ້າຍ ຄູນ້ອຍກະຂໍອວຍໄຊພອນໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາ. ສຳລັບຄລິບນີ້ ຄູນ້ອຍກັບລຸງອິງຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ. ມາສະບາຍດີກ່ອນ ມາລຸງມາ. ສະບາຍດີ ນີ້ ສະບາຍດີ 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 ສະບາຍດີ. ໂອເຄ ບາຍບາຍ ບາຍ.